ສະບາຍດີ, ຂໍອະທິບາຍກ່ອນເດີ, ອັນນີ້ບໍ່ແມ່ນມັນສຳປະຫຼັງເດີ, ແຕ່ເປັນມັນຕົ້ນພັນພື້ນບ້ານຂອງເຮົາເນາະ, ບໍ່ໄດ້ປູກໃນສວນ ແຕ່ວ່າຊື້ມາ. ອັນນີ້ເປັນມັນຕົ້ນພັນພື້ນບ້ານອີ່ຫຼີເນາະ, ໜຶ້ງກິນກະແຊບຄັກ. ບາດນີ້ຄືເວລາເຮົາປອກເປືອກນີ້ ເພິ່ນຈະອອກທັງໝົດເລີຍ, ເປືອກນີ້ຈີກອອກກະໄດ້ງ່າຍໆເນາະ. ເອົາມາໜຶ້ງກິນ ໜຶ້ງປະມານ 20 ນາທີກະພຸຄັກແລ້ວ, ເອົາໄປເຮັດຂອງຫວານຫຼາຍໆຢ່າງໄດ້, ມີປະໂຫຍດຄືກັນໃດ. ເພາະວ່າເປັນແຫຼ່ງຄາໂບໄຮເດດທີ່ໃຫ້ພະລັງງານສູງເນາະ, ມີຄວາມເປັນແປ້ງສູງ, ກິນອີ່ມທ້ອງຄັກ, ແຕ່ກໍຍັງມີໃຍອາຫານດີຕໍ່ຮ່າງກາຍ, ແລ້ວຍັງມີສັບພະຄຸນຊ່ວຍບຳລຸງຮ່າງກາຍ ແລະ ກໍໃຫ້ພະລັງງານໄດ້ດີອີກເນາະ. ເປັນມັນພັນພື້ນບ້ານເຮົາເອງເນາະ, ເຮົາປຸງແຕ່ງອາຫານໃຊ້ເວລາແດ່ປະມານ 20 ນາທີ, ແລ້ວຄືມີນ້ຳຕານຢູ່ແລ້ວເນາະ ເພາະວ່າເພິ່ນເປັນແປ້ງ, ແຕ່ວ່າເດັກນ້ອຍເນາະ ຄືຫຼານນີ້ເພິ່ນກໍຈະຍັງຈ້ຳນ້ຳຕານກິນ ແຊບຄັກ. ຖ້າເຮົາເອົາໄປປີ້ງກະພຸຄັກຄືກັນໃດ໋, ແຕ່ມີຄວາມຫວານໃນໂຕຂອງມັນນີ້ເອງ ແລ້ວຫອມພຸ. ປີ້ງທັງເປືອກ ຫຼື ແບບວ່າເຮົາມາປີ້ງແບບວ່າປອກເປືອກແບບນີ້ກະຄັກເນາະ. ຖ້າຊື້ເພິ່ນໃນຮ້ານກະລາຄາຢາກສູງຢູ່. ອັນນີ້ຊື້ເປັນຫົວດິບໆມາປີ້ງກິນ ແຊບພຸຄັກ, ມີຄວາມຫວານທີ່ເປັນເອກະລັກຂອງຕົວເອງ.